ສຸກສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງສູ່ໝ່ອງສູ່ບ່ອນສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງສາວໂບ Channel ເນາະພີ່ນ້ອງ. ຄລິບນີ້ສາວໂບກໍຊິໄດ້ມາພາກສຽງເອົາເດີພີ່ນ້ອງເດີ ເພາະວ່າສາວໂບຖ່າຍຄລິບໄປແລ້ວ ໄມມັນປິດພີ່ນ້ອງ, ພໍດີແບັດໄມມັນເບິດເນາະພີ່ນ້ອງ, ກໍເລີຍບໍ່ຮູ້ວ່າມັນເບິດ ກໍເລີຍຄລິບມັນກໍເລີຍບໍ່ມີສຽງເນາະພີ່ນ້ອງ, ໄມມັນປິດໂດຍອັດຕະໂນມັດເລີຍ. ຄລິບນີ້ສາວໂບກໍເລີຍຊິໃຫ້ພໍ່ແມ່ພີ່ນ້ອງຟັງສຽງສົດບໍ່ໄດ້ເນາະພີ່ນ້ອງ, ກໍຊິໄດ້ມາຟັງສຽງສາວໂບຜູ້ດຽວເດີພີ່ນ້ອງເດີ. ກໍກາບຂໍໂທດຂໍອະໄພຫຼາຍໆເນາະພີ່ນ້ອງ, ເບິ່ງຄລິບ ຟັງຄລິບສົດບໍ່ໄດ້ເນາະພີ່ນ້ອງ, ກໍບໍ່ເປັນຫຍັງເນາະພີ່ນ້ອງ. ນີ້ກໍຊິມາເວົ້າເລື່ອງ ມື້ນີ້ກໍຄຸນໝໍໃຫ້ສາວໂບໄປເມືອງນຳເນາະ, ໃຫ້ໄປເມືອງນຳ ໄປເອົາຢາ ວ່າຢາສຸກສາລາເບິດ, ໄປເອົາຢາຢູ່ສາງຢາຢູ່ເມືອງພີ່ນ້ອງ. ໄປແລ້ວຄຸນໝໍກໍເອົາໂທລະສັບໄປວາງໄວ້ຫຼັງຕູ້ເຢັນ ແລ້ວກໍລືມຢູ່ເມືອງ. ໄດ້ແຕ່ຢາມາ ມາຮອດບ້ານພັດລືມໂທລະສັບ, ບາດນີ້ຫາໂທລະສັບກໍບໍ່ເຫັນ, ຈະແມ່ນຄັກພີ່ນ້ອງເອີຍ. ໃຜຕິດຕໍ່ຄຸນໝໍນີ້ກໍຄືຊິບໍ່ໄດ້ໃນມື້ນີ້ເນາະ, ໂທລະສັບຢູ່ເມືອງ. ຕອນນີ້ສາວໂບກໍເອົາປຶ້ມຂຶ້ນມາຫຍັງພີ່ນ້ອງ, ເອົາສະໝຸດຂຶ້ນມາຫຍັງ ຊິມາບັນທຶກຫຍັງພີ່ນ້ອງ. ສາວອອນກໍຍິ້ມເປີຍໆຢູ່. ສາວໂບຊິໃຫ້ສາວອອນເຮັດຫຍັງເນາະ, ສາວອອນຍິ້ມວຸບເລີຍພີ່ນ້ອງເອີຍ, ດີໃຈແຮງ. ເພາະວ່າສາວໂບວ່າຊິມອບເງິນໂຮງທານທີ່ຜູ້ໃຫຍ່ໃຈດີອຸດໜູນເພິ່ນເນາະ, ແລ້ວກໍເໝົາກ໋ວຍຕຽວເພິ່ນ 200 ດອນລາ. ແຕ່ວ່າສາວໂບເອົາເປັນເງິນໄທອອກມາ ໄດ້ເປັນເງິນຢູ່ 6,340 ບາດ 200 ດອນລາ. ແລ້ວສາວໂບຊິເອົາມາມອບໃຫ້ສາວອອນລ່ວງໜ້າເນາະ ຕາມຈຸດປະສົງຂອງຜູ້ໃຫຍ່ໃຈດີເພິ່ນບອກເນາະພີ່ນ້ອງ. ກະສາວອອນກໍຊິໄດ້ຮັບເງິນກ່ອນເຮັດໂຮງທານ, ແຕ່ສາວໂບບອກວ່າຮັບເງິນແລ້ວກະ ຄັນໃຊ້ໝົດກໍເປັນໜີ້ເດີ. ສາວໂບບອກວ່າ ເພື່ອຊິຮອດໂຮງທານນີ້ກໍຍັງເຫິງຢູ່, ກະຄືເອົາ ເພິ່ນມອບເງິນໃຫ້ແລ້ວ ແລ້ວກະຄືເຖິງເວລາກໍໃຫ້ເຮັດເລີຍ. ກ໋ວຍຕຽວກະຖ້ວຍລະ 40 ບາດເນາະພີ່ນ້ອງ, ຈຳນວນເງິນກະ 6,340 ບາດ ກະເປັນ ມາຫານໃສ່ກ໋ວຍຕຽວກະໄດ້ຢູ່ 158 ຖ້ວຍເນາະພີ່ນ້ອງ ກ໋ວຍຕຽວ. ງານນີ້ສາວອອນກະຍິ້ມເປີຍໆພີ່ນ້ອງ. ແລ້ວສາວໂບກະຊິໃຫ້ເຈວອນຄິດໄລ່ຊ່ອຍເນາະ, ແລ້ວກະເຈວອນກະຄິດໄລ່ ແລ້ວກະຄຸນໝໍເປັນຜູ້ຈົດແຕ້ມໄວ້ເນາະພີ່ນ້ອງ ວ່າເຮົາໄດ້ເອົາເງິນໃຫ້ສາວອອນເປັນທີ່ຮຽບຮ້ອຍເນາະ, ລົງບັນທຶກໄວ້ເລີຍ. ວັນທີເທົ່ານັ້ນເທົ່ານັ້ນ ເຮົາໄດ້ເອົາເງິນໃຫ້ເນາະ, ແລ້ວກະມີແຕ່ໃຫ້ສາວອອນຮັບຜິດຊອບໃນໜ້າທີ່ຂອງຕົວເອງໃນມື້ງານເນາະພີ່ນ້ອງ. ສາວອອນກໍຍິ້ມເປີຍໆຢູ່. ຜູ້ໃດກໍບອກວ່າຢ່າເອົາເງິນໄປໃຊ້ເບິດກ່ອນເດີ, ຜູ້ໃດກໍບອກວ່າໃຊ້ເງິນໝົດ ແລ້ວກະມີແຕ່ເຮັດໂຮງທານໃຊ້ໜີ້ເນາະ. ແລະສາວໂບກໍມາອ່ານຊື່ເຈົ້າພາບເນາະ, ຜູ້ທີໜຶ່ງກໍຄືທ່ານສົມບູນ ວັດທະນາເນາະ, ຜູ້ທີສອງກໍຄືທ່ານນ້ອຍ ປັນຍາທອງເນາະ, ຜູ້ທີສາມກໍຄືທ່ານບຸນສ່ວນ ພິນຍາ, ຜູ້ທີສີ່ກໍຄືຄຸນແມ່ວິໄລ ທຳມະນີວົງເນາະ. ທັງສີ່ທ່ານພ້ອມຄອບຄົວຂອງເພິ່ນເນາະພີ່ນ້ອງ. ແລະສາວໂບກະຊິເອົາເງິນຂຶ້ນມາມອບໃຫ້ສາວອອນເນາະພີ່ນ້ອງ. ສາວອອນກໍດີໃຈຍິ້ມເປີຍໆ ພີ່ນ້ອງເອີຍ ຊິໄດ້ເງິນ. 6,340 ບາດເນາະພີ່ນ້ອງ. ແຕ່ມັນບໍ່ມີເງິນນ້ອຍເນາະ, ສາວໂບຊິໄດ້ໃຫ້ເພິ່ນກ່ອນແຄ່ 6,140 ບາດ, ອີກ 200 ດຽວສາວໂບໄປໃຫ້ນຳຫຼັງເນາະ. ສາວອອນດີໃຈແຮງພີ່ນ້ອງເອີຍ, ບໍ່ເຄີຍ ເພິ່ນວ່າດີໃຈແຮງ, ເພິ່ນກໍບໍ່ເຄີຍມີຜູ້ໃດມາສະໜັບສະໜູນ ຫຼືວ່າມາອຸປະຖຳຄ້ຳຊູເພິ່ນແນວນີ້, ເໝົາກ໋ວຍຕຽວເພິ່ນເຮັດໂຮງທານຈັກເທື່ອເນາະ. ນີ້ກະເທື່ອໜຶ່ງກໍໄດ້ 500,000 ປາຍເນາະ ທີ່ຜູ້ໃຫຍ່ໃຈດີຊ່ອຍອຸດໜູນໃຫ້ທີມງານກິນ. ລອບທີສອງນີ້ ສາວອອນໄດ້ຢູ່ 6,340 ບາດເນາະ ທີ່ຜູ້ໃຫຍ່ອຸດໜູນເຝີສາວອອນໄປເຮັດໂຮງທານໃນເດືອນ 12 ວັນທີ 25 ເນາະພີ່ນ້ອງ. ກໍຄືເພິ່ນເປັນເຈົ້າພາບງານບຸນຜ້າປ່າທີ່ຊິມາເຖິງເນາະພີ່ນ້ອງ, ແລ້ວກໍເພິ່ນກໍຈະເປັນເຈົ້າພາບໂຮງທານເລີຍ ທັງສີ່ທ່ານເນາະ. ສາວອອນກໍຂອບບຸນຂອບຄຸນຜູ້ໃຫຍ່ໃຈດີ ເພິ່ນກໍດີແຮງ ຕື້ນຕັນໃຈແຮງ ຈົນແບບຢາກໄຫ້ພຸ້ນແຫຼະພີ່ນ້ອງ. ສາວອອນກໍນ້ຳຕາຄອ ນ້ຳຕາແບບກຳໜ່ວຍພີ່ນ້ອງເອີຍ, ນ້ຳຕາຄອເນາະ ດີໃຈແຮງ ເວົ້າກໍບໍ່ອອກພີ່ນ້ອງເອີຍ. ເພິ່ນກໍອວຍພອນ ຂອບອົກຂອບໃຈຜູ້ໃຫຍ່ໃຈດີ ໃຫ້ຢູ່ດີມີແຮງ, ຂອບອົກຂອບໃຈຫຼາຍໆ ທີ່ອຸປະຖຳຄ້ຳຊູ ແລະ ຊ່ວຍເຫຼືອເພິ່ນ ອຸດໜູນເພິ່ນເນາະ. ເພິ່ນກໍດີໃຈແຮງ, ຂໍໃຫ້ຜູ້ໃຫຍ່ໃຈດີເຮັງໆ ລວຍໆ ໃຫ້ມາໄດ້ 200 ດອນລາ ເພິ່ນກໍວ່າໃຫ້ກັບໄປຫາເຈົ້າຂອງເງິນຮ້ອຍເທົ່າພັນເທົ່າເນາະພີ່ນ້ອງ. ກໍດີໃຈນຳສາວອອນໃນສ່ວນນີ້ ທີ່ມີຜູ້ໃຫຍ່ເມດຕາອຸດໜູນເຝີເນາະ. ຫົວໜ້າສຸກສາລາບອກວ່າ ບໍ່ໃຫ້ເອີ້ນກ໋ວຍຕຽວ ເອີ້ນເປັນພາສາລາວວ່າເຝີ. 158 ຖ້ວຍເນາະພີ່ນ້ອງ, ເງິນ 6,340 ບາດ ກໍຄື 200 ດອນລາເນາະ. ສາວໂບກໍວ່າຂໍພອນໃຫ້ຜູ້ໃຫຍ່ໃຈດີເພິ່ນໄດ້ບຸນຫຼາຍໆ ໂຊກໝານລ່ຳລວຍກວ່າເກົ່າ, ຂໍໃຫ້ເປັນບຸນເປັນກຸສົນ ບຸນຄ້ຳນຳຊູ ໃຫ້ມີແຕ່ຄວາມສຸກຄວາມຈະເລີນເນາະ. ໄມປິດກໍບໍ່ຮູ້ໂຕພີ່ນ້ອງ, ຄິດວ່າເຈົ້າຂອງເວົ້າມີໄມ ທີ່ແທ້ໄມເບິດຖ່ານ ປິດໄປໂດຍອັດຕະໂນມັດ. ໂອ້ຍ ພີ່ນ້ອງເອີຍ ຈະແມ່ນຄັກ. ຜູ້ສາວອອນດີໃຈແຮງ ຍິ້ມເປີຍໆ ພີ່ນ້ອງເອີຍ. ຍັງແຕ່ຄ່ານ້ຳອ້ອຍເນາະ, ຄ່ານ້ຳອ້ອຍນີ້ດຽວສາວໂບຊິເອົາໃຫ້ເພິ່ນອີກຕ່າງຫາກເນາະພີ່ນ້ອງ, ເພາະວ່າຄົນທີ່ເພິ່ນຂາຍນ້ຳອ້ອຍເພິ່ນບໍ່ຢູ່ເນາະ. ແມ່ເຖົ້າຍ່າງມາເບິ່ງເນາະ ທີ່ສາວອອນເພິ່ນໄດ້ຄ່າກ໋ວຍຕຽວແລ້ວ 6,000 ກວ່າບາດ. ສາວອອນກໍຍັງຍິ້ມຈົນບໍ່ຮຸບຢູ່ພີ່ນ້ອງເອີຍ, ດີໃຈແຮງ ເພິ່ນວ່າບໍ່ເຄີຍໄດ້ແບບນີ້ເນາະ, ບໍ່ໄດ້ແບບນີ້ຈັກເທື່ອ ເພິ່ນວ່າ. ດີໃຈຫຼາຍເດ້ ເພິ່ນວ່າ ຈັບເງິນກໍຍິ້ມຢູ່ເນາະພີ່ນ້ອງ. ຄຸນໝໍກັບເຈວອນກໍເວົ້າຫຼາຍຢ່າງຫຼາຍແນວຢູ່ພີ່ນ້ອງ, ແຕ່ວ່າໃນຄລິບນີ້ກໍມັນບໍ່ມີສຽງເນາະພີ່ນ້ອງ, ມັນແບບວ່າມັນເປັນຄລິບ ບໍ່ແມ່ນຄລິບສົດເນາະພີ່ນ້ອງ, ເພາະວ່າມັນຖືກປິດສຽງໂດຍອັດຕະໂນມັດເນາະ, ຂໍໂທດຂໍອະໄພຫຼາຍໆ. ມື້ນີ້ກໍອາກາດກໍຄຶ້ມພີ່ນ້ອງ, ຄຶ້ມຟ້າຄຶ້ມຝົນ, ຝົນກໍຕົກລິນໂປຍໆ ເປັນຫົວລົມຫົວໜາວເນາະ. ກະຕັ້ງແຕ່ນີ້ຕໍ່ໄປເຮົາກະຊິມີເວລາຢູ່ນຳທີມງານຫຼາຍຂຶ້ນເນາະ, ແລະເຮົາກະຊິໄປຕາມແຜນງານທີ່ຜູ້ໃຫຍ່ເພິ່ນວາງໄວ້ເນາະພີ່ນ້ອງ. ແຕ່ສາວໂບກໍຊິທະຍອຍອັບຄລິບລົງໃຫ້ຜູ້ໃຫຍ່ໃຈດີ ໃຫ້ເຈົ້າພາບ ເຈົ້າສັດທາເພິ່ນເບິ່ງເລື້ອຍໆເນາະພີ່ນ້ອງ. ຄລິບນີ້ມາມອບເງິນໂຮງທານ ເຜີເນາະ ທີ່ຊິໄປລົງໂຮງທານໃຫ້ຜູ້ໃຫຍ່ໃຈດີເພິ່ນໃນມື້ງານເນາະ. ສາວໂບ ແລະ ທີມງານກໍພ້ອມກັນທີ່ຊິຮັບໃຊ້ເພິ່ນ ແລະ ບໍລິການເຕັມທີ່ໃຫ້ພໍ່ແມ່ພີ່ນ້ອງທີ່ໄດ້ມາທຳບຸນທຳທານຕໍ່ຍອດຕໍ່ລຳໃນງານບຸນຜ້າປ່າໃນເດືອນ 12 ວັນທີ 25 ນັ້ນເນາະພີ່ນ້ອງ. ທີມງານສາວໂບກໍຊິຢູ່ຫັ້ນລະພີ່ນ້ອງ ບໍລິການພໍ່ແມ່ພີ່ນ້ອງຢູ່ໃນວັດ ສວດສວດຢູ່ຫັ້ນລະພີ່ນ້ອງເອີຍ. ໜຶ່ງໃນຫັ້ນກໍສາວໂບ ສາວອອນ ຄຸນໝໍ ແລ້ວກໍເຈ້ວອນເນາະພີ່ນ້ອງ ຄຸນລະບຽບ ສາວຂາຍ ສາວພິນເນາະ ແລ້ວກໍໝໍຍິ້ມເນາະ ເຈັດແປດຄົນ ທີມງານສາວໂບພີ່ນ້ອງ ຕຽມບໍລິການເຕັມທີ່ເນາະພີ່ນ້ອງ ສົມກັບທີ່ຜູ້ໃຫຍ່ໃຈດີເພິ່ນໄວ້ວາງໃຈໃຫ້ທີມງານເຮົາໄດ້ເປັນຕົວແທນຕາງໜ້າໃຫ້ເພິ່ນເນາະພີ່ນ້ອງ ໃນການທີ່ເປັນສະພານບຸນໃຫ້ເພິ່ນເນາະພີ່ນ້ອງ. ເພິ່ນໃຫ້ເຮົາທຳບຸນເປັນຕົວແທນໃຫ້ເພິ່ນ ເພິ່ນທຳບຸນມາກະ ເຮົາກະເຕັມທີ່ເນາະພີ່ນ້ອງ ຊ່ອຍເພິ່ນເຕັມທີ່ ແລ້ວກະຊິອັບຄລິບລົງໃຫ້ເບິ່ງເລື້ອຍໆ. ນີ້ກະເລີ່ມແລ້ວເຂົ້າແລ້ວນ້ຳກັນແລ້ວ ກະເລີ່ມວ່າງແລ້ວ ກະຊິໄປຕາມແຜນງານເລີຍ. ດຽວກະຊິ ມື້ໃໝ່ກະຊິເອົາໂປສເຕີມາລົງຄລິບໃຫ້ພໍ່ແມ່ພີ່ນ້ອງ ໃຫ້ເຈົ້າພາບເພິ່ນໄດ້ເບິ່ງໄດ້ຊົມເນາະ ວ່າເຮັດອອກມາແລ້ວເປັນຈັ່ງໃດເນາະ. ເຈົ້າພາບເຈົ້າສັດທາເພິ່ນກໍຄືຊິຢາກເຫັນເນາະພີ່ນ້ອງ ໂປສເຕີ ປ້າຍຮູບເຈົ້າພາບໃຫຍ່ໃຈເກີນຮ້ອຍເຮົາທາງສະຫະລັດ USA ເນາະພີ່ນ້ອງ. ຄັນເວົ້າເລື່ອງທຳບຸນນີ້ ປາດ ພີ່ນ້ອງເອີຍ ຈະແມ່ນເພິ່ນຢາກເຮັດ ຈະແມ່ນເພິ່ນຢາກເຮັດຢາກທຳບຸນ ເພາະວ່າຍັງບໍ່ທັນໄດ້ຮອດມື້ໃດພີ່ນ້ອງ ຍັງເປັນເດືອນສອງເດືອນ ແຕ່ເພິ່ນກໍໂອນເງິນມາກ່ອນເລີຍ ໂອນເງິນມາໄວ້ເໝົາເຝີໄປເຮັດໂຮງທານກ່ອນເລີຍພີ່ນ້ອງ 200 ດອນລາເນາະ. ກໍຂອບບຸນຂອບຄຸນຜູ້ໃຫຍ່ໃຈດີເພິ່ນຫຼາຍໆເນາະພີ່ນ້ອງ. ແລ້ວກະສ່ວນເຂົ້າປຸ້ນຄຸນໝໍເນາະ ກະສາວໂບກໍຍັງບໍ່ຮູ້ວ່າແນວໃດເນາະພີ່ນ້ອງ ກະຍັງລໍເບິ່ງຜູ້ໃຫຍ່ໃຈດີເພິ່ນອີກເທື່ອໜຶ່ງເນາະ ວ່າເພິ່ນຊິອຸດໜູນເຂົ້າປຸ້ນຄຸນໝໍບໍ່ ສາວໂບກໍຍັງບໍ່ຮູ້ໃນສ່ວນນີ້ເນາະພີ່ນ້ອງ. ຕອນນີ້ກໍຄືໄດ້ແຕ່ເຝີກັບນ້ຳອ້ອຍເນາະພີ່ນ້ອງ. ຖ້າມັນອົກ ອາກາດໜາວ ນ້ຳອ້ອຍມັນກິນບໍ່ໄດ້ ກໍຄືເຮົາຊິເອົາເປັນ ໃຫ້ເຂົາເຈົ້າປ່ຽນເປັນເຂົ້າຈີ່ປາເຕ້ເນາະພີ່ນ້ອງ ເຂົ້າຈີ່ທີ່ມີໄສ້ມີຜັກ ທີ່ເຂົາເຈົ້າເຮັດກັນນະພີ່ນ້ອງ ມີຜັກ ມີໝູຍໍ ເຂົາເຈົ້າເຮັດໃສ່ຈັ່ງຊີ້ ແຕ່ວ່າປະເທດລາວເຮົາເອີ້ນວ່າເຂົ້າຈີ່ປາເຕ້ເນາະ ເພິ່ນຊິຂາຍຢູ່ກ້ອນໜຶ່ງ 20 ບາດ ຄິດເປັນເງິນກີບຢູ່ກ້ອນ 13,000 ກີບເນາະ ເພິ່ນຂາຍ. ຄັນວ່ານ້ຳອ້ອຍກິນບໍ່ໄດ້ ຄັນມັນຖືກອາກາດໜາວ ຊ່ວງໜາວ ລະດູໜາວເນາະພີ່ນ້ອງ ກໍຄື ເພາະວ່າຄົນທີ່ເພິ່ນຂາຍນ້ຳອ້ອຍນີ້ ເພິ່ນເຮັດເຂົ້າຈີ່ປາເຕ້ຂາຍນຳພີ່ນ້ອງ. ກໍຄັນນ້ຳອ້ອຍບໍ່ໄດ້ ກິນບໍ່ໄດ້ ມັນໜາວ ຕາມສະພາບອາກາດເນາະພີ່ນ້ອງ ເຮົາຊິເບິ່ງຕາມສະພາບອາກາດ ອາກາດໜາວກໍຄືຊິໄດ້ເປັນເຂົ້າຈີ່ປາເຕ້ເດີພີ່ນ້ອງເດີ. ເຈົ້າພາບໃຫຍ່ໃຈດີເຮົາ ກໍຊິເອົາຕາມນີ້ເນາະ. ຄັນວ່າມັນບໍ່ໜາວກໍຄືຊິຕາມຈຸດປະສົງຂອງເພິ່ນ ກໍຄືນ້ຳອ້ອຍຄືເກົ່າເນາະພີ່ນ້ອງ 215 ຈອກເນາະພີ່ນ້ອງ 15 ແກ້ວ ເພາະວ່າສາວໂບຫາໄປເອົາເງິນ ເອົາ 100 ດອນລາເນາະ ເພິ່ນຝາກມາໃຫ້ເໝົານ້ຳອ້ອຍ 100 ດອນລາໄປເຮັດໂຮງທານ ແຕ່ວ່ານ້ຳອ້ອຍເພິ່ນຂາຍຈອກໜຶ່ງ 10,000 ກີບ ສາວໂບກໍເລີຍເອົາອອກມາເປັນເງິນກີບລາວເນາະພີ່ນ້ອງ ເປັນເງິນກີບລາວກໍໄດ້ຢູ່ 2,154,000 ກີບເນາະພີ່ນ້ອງ. ກໍໄດ້ນ້ຳອ້ອຍຢູ່ 215 ຈອກພີ່ນ້ອງ. ກໍໃນມື້ນັ້ນເຮົາກໍ ໂທ້ ຄືຊິຄຶກຄື້ນເປັນຕາມ່ວນຄັກພີ່ນ້ອງຈ້າ. ສາວໂບຄິດມາແລ້ວກໍ ປາດໂທ້ ດີອົກດີໃຈ ພູມໃຈ ແລ້ວກໍດີໃຈເນາະພີ່ນ້ອງ ທີ່ໄດ້ເປັນສະພານບຸນໃຫ້ຜູ້ໃຫຍ່ໃຈດີທັງສີ່ທ່ານເນາະ ທີ່ເພິ່ນກະ ໄວ້ວາງໃຈທີມງານສາວໂບມາຕະຫຼອດເນາະ ທີ່ໃຫ້ທີມງານສາວໂບນີ້ເປັນສະພານບຸນ ເປັນຕົວແທນໃຫ້ເພິ່ນຢູ່ທາງພີ້ເນາະພີ່ນ້ອງ. ກະຂອບບຸນຂອບຄຸນຫຼາຍໆເດີ້ ຜູ້ໃຫຍ່ໃຈດີທັງສີ່ທ່ານເນາະ ທີ່ໄວ້ວາງໃຈທີມງານສາວໂບ ໃຫ້ທີມງານສາວໂບເປັນສະພານບຸນໃຫ້ຕະຫຼອດມາເນາະພີ່ນ້ອງເນາະ. ສາວໂບກະຊິເຮັດເຕັມທີ່ເຕັມຄວາມສາມາດຂອງສາວໂບ ອັນໃດທີ່ສາວໂບເຮັດຜິດພາດ ຫຼືວ່າບໍ່ສົມມາພາຄວນຄຳປາກຄຳເວົ້າເນາະພີ່ນ້ອງ ຫຼືວ່າເວົ້າອັນໃດທີ່ມັນບໍ່ສົມມາພາຄວນ ກະບອກສາວໂບໄດ້ ຕັກເຕືອນສາວໂບໄດ້ເນາະພີ່ນ້ອງ. ສ່ວນສາວໂບກໍພ້ອມທີ່ຊິປັບປຸງ ແລະກະກາບຂໍໂທດຂໍອະໄພເນາະພີ່ນ້ອງເນາະ ເພາະວ່າບາງເທື່ອສາວໂບກະເວົ້າຈາກະອາດຊິບໍ່ເປັນເນາະພີ່ນ້ອງ ອາດຊິເວົ້າແບບຕົງໆເກີນລາງເທື່ອກະເນາະພີ່ນ້ອງ. ແຕ່ບໍ່ມີຫຍັງ ສາວໂບບໍ່ມີພິດມີໄພກັບຜູ້ໃດດອກພີ່ນ້ອງເອີຍ. ສາວໂບຫາ ສາວໂບບໍ່ເປັນຄົນຄິດມາກ ສາວໂບເປັນຄົນງ່າຍໆ ແລ້ວກະບໍ່ມີຫຍັງ ບໍ່ມີລັບລົມຄົມໃນອີ່ຫຍັງພີ່ນ້ອງ. ເວົ້ານົວຫົວມ່ວນກັນພີ່ນ້ອງເອີຍ ແຕ່ວ່າເສຍດາຍຟັງຄລິບສົດບໍ່ໄດ້ເນາະພີ່ນ້ອງເນາະ. ກໍຄືສາວພິນລາວມາຢືນເວົ້າທາງຂ້າງໆວ່າ ຄືບໍ່ມີກະປຸ້ນຄຸນໝໍ. ສາວໂບກໍເລີຍຕອບໄປວ່າ ກໍບໍ່ຮູ້ຄືກັນວ່າຊິມີຜູ້ໃຫຍ່ໃຈດີອຸດໜູນກະປຸ້ນຄຸນໝໍບໍ່ເນາະ ກະລໍຟັງເບິ່ງເນາະ. ສາວໂບກໍບໍ່ຮູ້ຄືກັນສ່ວນນີ້ເນາະ. ບາງທີຄຸນໝໍອາດຊິຖືກເຊີໄພນຳຫຼັງກໍບໍ່ຈັກເນາະພີ່ນ້ອງ. ແຕ່ຕອນນີ້ຄືໄດ້ແຕ່ນ້ຳອ້ອຍກັບເຝີເນາະ. ຄຸນໝໍກໍໄດ້ຈົດບັນທຶກລົງໄວ້ເນາະພີ່ນ້ອງ ວ່າເຝີຈັກຖ້ວຍຈັກຖ້ວຍ ຂຽນໄວ້ເປັນລາຍລະອຽດເນາະພີ່ນ້ອງ. ສະອອນກໍຍິ້ມເປີຍໆຢູ່ພີ່ນ້ອງ ຈະແມ່ນເພິ່ນດີອົກດີໃຈແຮງ ເພິ່ນໄດ້ເງິນ ກໍຊິໄດ້ເປັນທຶນໃນການຄ້າຂາຍງາຍມືເນາະພີ່ນ້ອງ. ກໍໄດ້ຜູ້ໃຫຍ່ໃຈດີທາງເມືອງນອກເມືອງນານີ້ແຫຼະ ມາອຸດໜູນຮ້ານເຝີເພິ່ນກໍເນາະພີ່ນ້ອງ ເພິ່ນກໍດີໃຈ. ຂາຍນຳບ້ານເຮົາກໍເພື່ອຊິໄດ້ຂາຍມື້ໜຶ່ງເນາະ ບາງມື້ກໍໝົດມື້ກໍໄດ້ຖ້ວຍດຽວພີ່ນ້ອງເອີຍ. ເພິ່ນວ່າຕົ້ມນ້ຳເຝີໄວ້ເບິດມື້ຈົນບົກ ຈົນໝໍ້ບົກ ບາງເທື່ອກໍໄດ້ຂາຍມື້ລະຖ້ວຍວ່າຊັ້ນ. ເວົ້າກັນມາແລ້ວກໍພາກັນຫົວພີ່ນ້ອງເອີຍ. ບາງເທື່ອກໍ ບາງມື້ຂາຍດີກໍຂາຍດີຢູ່ ເພິ່ນວ່າ ມື້ລະ 10 ຖ້ວຍ ມື້ລະ 10 ປາຍຖ້ວຍ ມື້ລະຫ້າຫົກຖ້ວຍ ກະເລື້ອຍໆຕາມບ້ານນອກບ້ານນາເຮົານັ້ນແຫຼະພີ່ນ້ອງເອີຍ. ມັນກະບໍ່ຄືໃນເມືອງເນາະພີ່ນ້ອງ. ບາງຄົນເຂົາກະຫາຢູ່ຫາກິນຕາມທຳມະຊາດ ຜູ້ບໍ່ໄດ້ໄປຫາກິນກະຈັ່ງມາຊື້ກິນເນາະພີ່ນ້ອງ. ຄລິບນີ້ກະຊິໄດ້ຂໍຈົບລົງພຽງເທົ່ານີ້ເນາະ. ຂໍໃຫ້ຜູ້ໃຫຍ່ໃຈດີສູ່ຜູ້ສູ່ຄົນທຸກທ່ານ ຈົ່ງມີແຕ່ຄວາມສຸກກາຍສຸກໃຈ, ຂໍໃຫ້ທ່ານມີແຕ່ຄວາມສຸກ. ພົບກັນໃໝ່ຄລິບໜ້າພີ່ນ້ອງ, ສະບາຍດີ.